ເຮືອນຫຼັງນີ້ນີ້ຈັກປີແລ້ວພໍ່? ໂອ້ຍ ເພິ່ນວ່າແຫຼະ. ຫື? ຕັ້ງແຕ່ນ້ອງບຸດຍັງນ້ອຍ ໆ ຍັງນ້ອຍໆ. ເອີ ແລະ ພີ່ນ້ອງເອີຍເນາະ ຫຼືເພື່ອສ້າງໃໝ່ ບຸນໄດ້ກຸສົນນຳກັນເນາະ ເຮັດມຸງພັກພິງໃໝ່ເນາະ. ອົບ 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 ອໍ ເນາະ ອົບ ລະວັງເດີ ອັນຫຼ້າເອີຍ ເຂົ້າອັນ ເຂົ້າໄປໂລໆເລີຍໆເດ້ເນາະ ນ້ອງບຸດ. ເອີ ເອົາໄວ້ເປັນບ່ອນເນາະ. ຂອງດີບໍ່? ເກັບຂອງດີບໍ່? ມີຫຍັງອັນນີ້? ໂອ້ ເພິ່ນໄດ້ເຫັນຂອງ ເອີ ໂອ້ ອຸ້ຍ ຄືຫຍັງອັນນີ້? ທອງ ທອງ. ໂອ້ຍ ເບິ່ງ ຂໍເບິ່ງແດ່ໄດ້ບໍ່? ເບິ່ງເດີ. ໂອ້ ເຫຼື້ອມເນາະ ເປັນອັນນ່າ ເພັດເດ້ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຫຼັງຈາກເບິ່ງຂັ້ນຕອນເລີ່ມຕົ້ນເນາະ ເຜີແປັບດຽວພີ່ນ້ອງເນາະ ເພິ່ນກຳລັງຮື້ສັງກະສີຢູ່. ອົບ ລະວັງເດີ ຖືກກັນໄດ໋. ໂທ້ ເບິດແຫຼະບາດນີ້ພີ່ນ້ອງເອີຍ ບຸນມັງສັງຂະຍາລາວເນາະ. ເຮືອນຫຼັງນີ້ນີ້ຈັກປີແລ້ວພໍ່? ໂອ້ຍ ເພິ່ນວ່າແຫຼະ. ຫື? ຕັ້ງແຕ່ນ້ອງບຸດຍັງນ້ອຍ ໆ ຍັງນ້ອຍໆ. ເອີ ແລະ ພີ່ນ້ອງເອີຍເນາະ ຫຼືເພື່ອສ້າງໃໝ່ ຫຼືເພື່ອເຮັດໃຫ້ມັນງາມກວ່າເກົ່າ. ບໍ່ແມ່ນວ່າຮື້ຖິ້ມຮື້ນັ້ນໄດ໋ພີ່ນ້ອງເອີຍເນາະ ຮື້ເຮັດໃໝ່ໃຫ້ເນາະ. ກະຢ່າໃຫ້ເພິ່ນອ່ອນນ້ອມຍໍໄດ໋ພີ່ນ້ອງເອີຍເນາະ. ກໍໃຫ້ໄດ້ບຸນໄດ້ກຸສົນນຳກັນເນາະ ເຮັດມຸງພັກພິງໃໝ່ເນາະ. ອົບ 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 ອໍ ເນາະ ອົບ ລະວັງເດີ ອັນຫຼ້າເອີຍ ເຂົ້າອັນ ເຂົ້າໄປໂລໆເລີຍໆເດ້ເນາະ ນ້ອງບຸດ. ເອີ ເອົາໄວ້ເປັນບ່ອນ ອໍ ເດັກຕະປູນີ້ພີ່ນ້ອງເອີຍເນາະ. ນີ້ ນີ້ ມື້ນີ້ນ້ອງບຸດສະບາເພິ່ນລົງມືຮື້ບ້ານເອງເລີຍພີ່ນ້ອງເອີຍເນາະ. ຍັງບໍ່ເຫັນທີມງານຄົນໃດເຂົ້າມາເລີຍມື້ນີ້ເນາະ. ໝູ່ກຳລັງເດີນທາງມາຢູ່ເນາະ ແຕ່ວ່າດ້ວຍຄວາມແບບວ່າເພິ່ນຢ້ານຢາກໄປວຽກໄປງານເນາະນ້ອງເນາະ ເພິ່ນຕ້ອງມ້າງແຕ່ເຊົ້າວ່າຊັ້ນຊະ. ຕອນນີ້ກະ 8 9 ໂມງເຊົ້າແລ້ວເດ້ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ເຈົ້າ? ຍັງຢູ່. ເອີ ອັນອ້າຍຊື້ມາເບິດເດີ ແນວກິນເດີ. ດຽວຈັ່ງແຕ່ງໃຫ້ເພິ່ນເນາະ ພາກັນກິນເຂົ້ານັ້ນແຫຼະ. ນ້ຳໃນໄດ້ສະ ເອົາໃນໃສມາໃຫ້ເພິ່ນກິນນ້ຳ? ເອົານ້ຳ ຂໍນ້ຳມາໃສ່. ໂອ້ ຂໍອັນນ້ຳກິນນຳບ້ານນີ້ເນາະ. ທາງອ້າຍບໍ່ໄດ້ຊື້ນ້ຳກິນມາຊ້ຳພີ່ນ້ອງເອີຍເນາະ. ໂອ້ ເຫັນນັ້ນນະ ປ້າລຸງເຫັນນັ້ນວ່າເຈົ້າອັນຍໍກະເປົາເຂົ້າເມື່ອກີ້ນີ້ພີ່ນ້ອງເອີຍເນາະ. ໂອ້ຍ ຢ້ານເຮືອນຫັກກໍພໍແຮງວ່າຊັ້ນເນາະ. ເລິກດີໆ ເຈົ້າກໍໄດ້ ແລ້ວຄ່ອຍມ້າງໄປພີ່ນ້ອງເອີຍເນາະ. ເບິດແລ້ວເດ້ເນາະ ມູນມັງ. ໂອ້ ພີ່ນ້ອງ ກ້ຽງເອີດເຕີດເນາະ. ຕາດຽວ ເອີ ຂອງດີບໍ່? ເກັບຂອງດີບໍ່? ມີຫຍັງອັນນີ້? ໂອ້ ເພິ່ນໄດ້ເຫັນຂອງ ເອີ ໂອ້ ອຸ້ຍ ຄືຫຍັງອັນນີ້? ທອງ. ທອງ. ໂອ້ຍ ເບິ່ງ ຂໍເບິ່ງແດ່ໄດ້ບໍ່? ເບິ່ງເດີ. ໂອ້ ເຫຼື້ອມເນາະ ເປັນອັນນ່າ ເພັດເດ້ພີ່ນ້ອງເອີຍ. ໂອ້ ອັນນີ້ເຂົາເອີ້ນນັ້ນວ່າ ເພິ່ນເອີ້ນເພັດບໍ່? ແຕ່ເພິ່ນເອີ້ນນັ້ນວ່າອີ່ຫຍັງກໍ ອັນ ໂອ້ ແພງເດ້ນີ້ ຄົນຈີນເພິ່ນຊື້ກັນເປັນລາຄາເດ້ນີ້ເນາະ. ເພິ່ນເອີ້ນອີ່ຫຍັງ ເພິ່ນເອີ້ນນັ້ນວ່າຫີນເພັດເນາະ. ໂອ້ ໄດ້ພໍ້ຂອງດີເດີມື້ນີ້ພີ່ນ້ອງເອີຍເນາະ ເຫຼື້ອມຍິບຍັບຍິບຍັບ. ເອັດ ມີສຽງເພງສຽງລຳບາດນີ້. ແມ່ນຂອງສະສົມຂອງຕັ້ງແຕ່ລູກເມຍເພິ່ນຕະກີ້ພຸ້ນແຫຼະເນາະ ເພິ່ນປະໄວ້ນຳແຜ່ນນຳຝາເນາະ. ເພິ່ນໄດ້ເກັບນຳນ້ຳນຳໃນພີ່ນ້ອງເອີຍ ກໍຖືວ່າ ໂອ້ ເປັນລາຄາເດ້ ເຫັນເພິ່ນຊື້ກັນກະລັດ ເພັດເນາະ ເພັດເພິ່ນເອີ້ນເນາະພີ່ນ້ອງເນາະ ເພັດ ຫຼືວ່າອີ່ຫຍັງກໍ ບ່າວຈັນກໍເອີ້ນບໍ່ຖືກແຫຼະພີ່ນ້ອງເອີຍເນາະ. ໂອ້ ເຈີຂອງດີເດີມື້ນີ້ພີ່ນ້ອງເອີຍ ມ້າງເຮືອນນ້ອງເພິ່ນເນາະ ມີເພັດເຈລະ ອັນຍັງບໍ່ທັນເຈລະໄນພີ່ນ້ອງເອີຍ ເພັດສີຂຽວ. ໂອ້ ກ້ຽງເອີດເຕີດເບິດພີ່ນ້ອງເອີຍເນາະ. ເດີ ຄ່ອຍໄດ້ ມັນເລີ່ມ ມັນອັນນັ້ນໄດ້ ບາດນີ້ເຊເດີພີ່ນ້ອງເອີຍເນາະ ມັນເຊ ເລີ່ມເຊເດີ. ເພິ່ນເວົ້າຫຍັງກັນບາດນີ້? ເພິ່ນໂຊເລຫຍັງກັນເດ້ພີ່ນ້ອງເອີຍເນາະ. ປິ່ນມາພີ້ແລ້ວ. ເສົາມັນຫັກແຫຼະອັນນີ້ເນາະ. ໂອ້ ເອີ ເອົ້າ ໂອ້ ທາງພະອາຈານທາງຝັ່ງໄທເພິ່ນໄດ້ມາຮອດແລ້ວເນາະ. ດຽວມາຕ້ອນຮັບເພິ່ນກ່ອນພຸ້ນ. ເພິ່ນໄດ້ເຂົ້າຂອງມາ ເສື້ອຜ້າໜ້າແພມາເຕັມຫຼັງລົດເດ້ພີ່ນ້ອງເອີຍເນາະ. ໂອ້ ເອົາ ມື້ນີ້ມີທາງພະອາຈານເພິ່ນມາຫາພີ່ນ້ອງມື້ນີ້ເນາະ ຢູ່ບ້ານນ້ອງບຸດສະບາ. ໄປຮັບເພິ່ນກ່ອນ. ໃສ່ເລີຍ. ອ້າວ ເມື່ອຄືນນີ້ກໍທາງພະອາຈານເພິ່ນກໍໄດ້ ໂອ້ ຄົນຫຼາຍເດ້ຢູ່ພີ້ ພີ່ນ້ອງເອີຍເນາະ. ໂອ້ໂທ້ ພີ່ນ້ອງເອີຍເນາະ ສະບາຍດີ. ເຂົ້າຂອງເຕັມຫຼັງລົດອັນນີ້ພີ່ນ້ອງເອີຍເນາະ. ໂອ້ຍ ກາບນະມັດສະການອາຈານ. ໂອ້ຍ ແມ່ນ້ອງເຊີ ສາທຸ ໂດຍ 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 ມາຮື້ບ້ານເຮືອນນ້ອງບຸດເພິ່ນມື້ນີ້ ກຳລັງຍັງບໍ່ແລ້ວຫັ້ນ ເພິ່ນກຳລັງຮື້ຢູ່ ນີ້ລະ ໄມ້ກໍຄົບແລ້ວ ສະບາຍດີອາຈານ ສະບາຍດີ ສະບາຍດີ ມາແຕ່ບ້ານເນາະ ແມ່ນ ອັນທາງອັນບ່າວຈັນມາຮອດກ່ອນ ເຫັນເວົ້າຢູ່ ໄປກ່ອນ ໂຕ ພີ່ນ້ອງເອີຍ ໄປສັນເຂົ້າຢູ່ກັບໂຍມແມ່ຫັ້ນລະ ໄປນອນກັບປະຕູແຂກ ວ່າຊິນອນຫັ້ນແດ່ ໄປນອນວັດກ່ອນ ພີ່ນ້ອງເອີຍເນາະ ເຂົ້າຂອງເພິ່ນ ປ້າໂທ້ ເພິ່ນ ນ້ອງບຸດ ມາຈາກ ນ້ອງບຸດບໍ່ ນ້ອງບຸດສະບາ ກຳລັງຕຽມ ກຳລັງຊິເຮັດບ້ານໃຫ້ເພິ່ນຢູ່ຕອນນີ້ ອະນຸ ພໍ່ວ່າຫຍັງກໍ ຊາລາວເທິງ ນຸບໍ່ ອະນຸ ແຕ່ເຮົາພໍ່ເຂົາຊື່ຫຍັງກໍ ເຂົາເອີ້ນຫຍັງກໍ ບົວ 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 ບົວກັບພອນ ພອນກໍຄືກັນຢູ່ ບົວ ມັນຈະອອກພາສາລາວ ທາງໄທເອີ້ນນຸ ອະນຸ ນຸ ພໍ່ ແມ່ ພອນກໍພອນກໍຄືລູກ ພອນກະມອນ ພອນກະມອນລູກສາວ ພອນກະມອນ ພອນກະມອນເລີຍກັບລູກສາວ ຄັນລູກຊາຍເພິ່ນຫຍັງກໍ ພອນພລຸກ ພອນພຽງ ພອນພະລຸ ພອນພະລຸ ໂອ້ ກັນຈາໂດຍກັບຈາ ກັບຈາຄືກັນ ແມ່ກໍກັນຂອງແມ່ນ ກັນຂອງ ກັນລະຫົງ ລາຂອງ ລາລະຫົງ ລາໂນງ ອາຍະເນາະ ອາຍະ ຄັນບວບກະອະໂນງເນາະ ອະໂນງ ຄັນກ້ວຍກະປຽດເນາະ ປຽດ ປຽດຄືກັນນະ ແລ້ວກະໝາກະອາຈໍ ຄືກັນເນາະ ໂອ້ ຈໍອາລີອາແຊ ຢ່າເດີ ພະອາຈານເພິ່ນຮູ້ເບິດເດ້ ນ້ອງບຸດເອີຍ ເນາະ ແຕ່ວ່າບາງຄຳບໍ່ຖືກ ເພິ່ນຊິອັນມາອັນແຈກຫຍັງແດ່ມື້ນີ້ຢູ່ນີ້ເນາະ ຊິມີເສື້ອຜ້າກັນໜາວ ເສື້ອຜ້າ ຄົນເບິດຫຼາຍຊ່ຳເດ້ນີ້ພີ່ນ້ອງເອີຍ ນີ້ເພິ່ນກຳລັງຫຼັ່ງຫຼຸມມາເນາະ ໝູ່ບ້ານໜອງບຸນ ໃຫຍ່ ເປັນໝູ່ບ້ານໃຫຍ່ ເນາະ ເອົາ ດຽວມາຊ່ອຍແຈກ ເພິ່ນຊິແຈກກັນແບບໃດ? ເພິ່ນຊິແຈກໃຫ້ເດັກນ້ອຍບໍ່ ຫຼືວ່າເປັນຄອບ ຫຼາຍກັນຫຼາຍກັນໝົດນີ້ກໍແບ່ງໄປໃຫ້ທາງພຸ້ນແດ່ກໍ ດຽວແບ່ງເບິ່ງ ມີໝູ່ບ້ານໄປອີກ ບ້ານນ້ອງນົກ ພີ່ນ້ອງ ໝູ່ບ້ານນ້ອງນົກແດ່ ແລ້ວກໍ ນ້ອງນົກ ນ້ອງນົກນ້ອຍ ແບ່ງອາແຊ ແບ່ງ ແບ່ງ ບ້ານອາແຊນຳບໍ່? ແຊ ມີຕຸກກະຕາແດ່ ເພິ່ນຜ້າຫົ່ມ ເພິ່ນມີແລ້ວກັນໜາວ ເພິ່ນມີຢູ່ ມີຂອງຝາກເລັກນ້ອຍນ້ອງແຊ ຄັບ ວ່າຢາກພາອາຈານເຂົ້າບ້ານວັງເອີຍ ພີ່ນ້ອງເນາະ ໝູ່ບ້ານວັງເອີຍ ບ້ານວັງເອີຍ ທີ່ເຮົາໄປຕອນນັ້ນລົດຄາເດ້ ໝູ່ບ້ານ ໂອ້ ຜູ້ ທາງເຂົ້າເດ້ ແລ້ວບໍ່ຢູ່ໃຫ້ບໍ່ຮູ້ຄືກັນແລ້ວ ບໍ່ພູດເຂົ້າໄປ ບ້ານວັງເອີຍ ຂີ່ລົດເຂົ້າໄປມາແລກ ອໍ ເຈົ້າບຸກລົດໃໝ່ເຈົ້ານຳບໍ່? ໄປກັບບໍ່ຕຽງເດ້ ຄືຊິ ທາງຄືຊິດີໄດ້ຕິບັດນີ້ເນາະ ໂອ້ຍ ເພິ່ນແປງເຂົ້າກົນແກ່ມັນແກ່ຫຍັງຄືຊິສະບາຍແລ້ວ ທາງມານີ້ກໍດີຢູ່ ພໍປານໃດເດ້ ໄປໄດ້ຢູ່ ແມ່ນ ນີ້ກໍເຂົ້າມາໄດ້ຢູ່ ໄປບ້ານບ່າວບຸນທີ່ມື້ນັ້ນ ຫຼຸມບໍ່ພໍໄດ້ກ້ອນຫີນໄດ້ກ້ອນນີ້ເດ້ ໂອ້ ເຮືອນເຮົານາວນີ້ ຕ້ອງຫາດິນມາຖົມ ເອົາລະ ມັນໃຫ້ຫຼາຍທີ່ສຸດລະ ເສື້ອຜ້າເດັກນ້ອຍ ຄືຊິບໍ່ຍາດກັນຄືບ້ານສະແຫຼວມື້ນັ້ນ ບໍ່ລົງ ວ່າແລ້ວນີ້ກະ ນ້ອງບຸດ ມີແຕ່ບອກນ້ອງໆເພິ່ນບໍ່ໃຫ້ຍາດກັນເດີ ໃຫ້ເພິ່ນ ມາ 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 ມາພີ້ເດີ ມາພີ້ ມາພີ້ ມາ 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 ດຽວເພິ່ນຈັບໃຫ້ ດຽວເພິ່ນເລືອກໃຫ້ເດີ ເນາະ ບໍ່ໃຫ້ຍາດກັນເດີ ຍາດກັນແລ້ວເພິ່ນບໍ່ເອົາໃຫ້ເດ້. ເອົາ ມື້ນີ້ທາງພະອາຈານມາຮອດຈອດເຖິງ ພີ່ນ້ອງເອີຍເນາະ ເດີ ມາເດີ ໂທ້ ເອົາ ໜ້າດີອົກດີໃຈນຳນ້ອງໆເພິ່ນເນາະ ມື້ນີ້ມື້ສັນວັນດີ ໂອ້ ຄືຊິນອນອີກມື້ແລງເນາະ ມື້ອື່ນແມ່ນກັບເນາະ ເພິ່ນວ່າຖ້າວ່າບັດມື້ນີ້ກັບມື້ນີ້ ໂອ້ ເອົາມື້ອື່ນນີ້ແມ່ນມາ ແຈກນີ້ມັນບໍ່ຍາກເດ້ ແຈກນີ້ມັນ ແຈກນີ້ມື້ ແຈ ຈກໃຫ້ເບິດກໍເບິດເດ້ ມັນບໍ່ຄືຂາຍເດ້ ວ່າຍັງມາບໍ່ໄດ້ເບິດເດ້ນີ້ ພີ່ນ້ອງເອີຍ ເພາະເພິ່ນແຄ່ສ່ວນໜ້ອຍ ເພິ່ນໄປວຽກໄປງານກັນເບິດແຫຼະ. ມາເດີ ມາເດີ ເສື້ອຜ້າເນາະ ມາແຈກຊ່ອຍເພິ່ນກ່ອນ ພີ່ນ້ອງເອີຍ ມື້ນີ້ເນາະ. ນ້ອງບຸດຊ່ອຍເພິ່ນແດ່ ນ້ອງບຸດເດີ ແກະອັນເສື້ອຜ້ານຳ. ຂອງເດັກນ້ອຍກໍເອົາໃຫ້ເດັກນ້ອຍເນາະ ຂອງເດັກນ້ອຍເອົາໃຫ້ເດັກນ້ອຍ. ເພິ່ນເອົາຂ້າມມາໄດ້ເນາະ ເພິ່ນກໍເອົາໃຫ້ຂ້າມເນາະ. ໂອ້ ຖ້າປົກກະຕິວ່າຈັນເຄີຍມີແມ່ທ່ານໜຶ່ງ ເພິ່ນເອົາຂ້າມມາຫຼາຍແບບນີ້ແຫຼະ ເພິ່ນບໍ່ໃຫ້ຂ້າມ. ຜ່ານມາຢູ່ມຸກດາຫານຄືກັນນີ້ແຫຼະ. ອໍ ເຈີແຕ່ເຂົານະຄອນພະນົມ. ອໍ ເອົາເຂົ້າເສັ້ນນະຄອນພະນົມພຸ້ນເນາະ. ອັນນີ້ແມ່ເພິ່ນເຄີຍເອົາມາທາງບ່າວຈັນມື້ກ່ອນນັ້ນ ຢູ່ມຸກດາຫານນີ້ ເພິ່ນບໍ່ໃຫ້ຂ້າມ ມັນຫຼາຍເກີນເພິ່ນວ່າ. ໂອ້ ອັນນີ້ເພິ່ນໃຫ້ຜ່ານເນາະ ຖືວ່າອັນນັ້ນເລີຍນີ້ ພີ່ນ້ອງເອີຍ. ຜ້າຫົ່ມຜ້າແພ ຜືນລະ 20000 ຜືນລະ 20000. ໂອ້ຍ ຜືນ 20000 ນີ້ຂ້ອຍຢາກປົບເລີຍລາວວ່າເນາະ ຂ້ອຍຢາກເມືອເລີຍລາວວ່າ. ພີ່ນ້ອງເອີຍ ຜູ້ເນາະ ເອົາ ເປັນພາບບັນຍາກາດຕອນ 9 ໂມງເຊົ້າ ພີ່ນ້ອງເອີຍ ມື້ນີ້ເນາະ ນ້ອງໆ ຢາຍໃຫ້ເພິ່ນໂລດບໍ່ ຫຼືວ່າໃຫ້ເພິ່ນມາຈັບເອົາ? ຈັບໃຫ້ໂລດເນາະ. ຈັບເອົາດູ ບໍ່ໄດ້ນະ ຍາດກັນ. ໃຫ້ນ້ອງບຸດເດ້ ຈັບໃຫ້ເພິ່ນເດີ. ໂອ້ ມີຮອດສິ້ນໄໝພຸ້ນຈັກນີ້ເນາະ. ນ້ອງບຸດເອົາກ່ອນເນາະ ນ້ອງບຸດເຈົ້າ. ເອີຍ ປາໂທ້ ຢ່າໄປນຸ່ງໃກ້ງົວເດີ ມັນຢ້ານເດ້ ງົວຊົນເດ້. ມັນເຫຼື້ອມເນາະ ມັນເຫຼື້ອມ. ໂອ້ ກະເປົາ ເຈ້ຍບອງມີເດ້ ເຈ້ຍບອງກໍມີ. ມາເດີ ມາເດີ. ໂອ້ ມີຮອດສົ່ງຮອດນັ້ນເດ້ ພີ່ນ້ອງເອີຍ. ສົ່ງຂາສັ້ນເດ້ ນີ້ນ້ອງບຸດເຈົ້າ. ນີ້ຄືພໍ່ເນາະ ເຈເຈເນາະ. ໂອ້ ຄັກເລີຍພີ່ນ້ອງເນາະ ຍັງເພາະວ່າໄປຕົບໄປຊັກກ່ອນໃຊ້ ເພາະວ່າເປັນເສື້ອຜ້າມືສອງ. ກາງເກງຢີນບໍ່? ກາງເກງ ເກງຍືດລວມ ກາງຢີນ ກາງຢີນລວມ ກາງເກງຢີນນີ້ແຫຼະເນາະ ເພິ່ນຂຽນຫຍໍ້. ໂອ້ ເອົາແຖວ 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 ຍ່າງເຂົ້າມາທີລະຄົນ. ຕໍ່ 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 ພີ່ນ້ອງເອີຍເນາະ ບາດນີ້ ເອົາເດີເຈົ້າ. ທີຄົນໜຶ່ງບໍ່ນີ້? ເອົາ ເອົາເນາະ ເອົານ້ອງບົດ ມີຄົນໜຶ່ງ. ໂອ້ ຄັນວ່າໃຫ້ສ່ຳນັ້ນນີ້ບໍ່ພໍເດ້ ບໍ່ພໍ ຫຼາຍໂພດ. ເຮົາໃຫ້ສ່ຳນັ້ນນີ້ເບິ່ງດີກວ່າ ເນາະ ຄົນລະສອງ ຜືນ ພໍແລ້ວສ່ຳນັ້ນ. ໂອ້ ກວ່າຫຼາຍ ຫຼາຍນີ້ ຫຼາຍໂພດ. ໃຈເຢັນ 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 ທີລະຄົນ ທີລະຄົນ ຢ່າຟ້າວເມືອເດີ ຢ່າຟ້າວເມືອ ຢ່າຟ້າວເມືອ ຢືນກ່ອນ ຢືນກ່ອນ. ໂອ້ຍ ບໍ່ທັນດອກ ບໍ່ທັນ ບໍ່ທັນແບບນີ້ ຕ້ອງມີສອງຄົນເດ້. ເນາະ ຝັ່ງນີ້ລະ ຝັ່ງນີ້ນຳ. ໃຊ້ບໍ່ໄດ້ບໍ່? ແຕ່ນ້ອງບຸດໄດ້ແບບນັ້ນນະ ບຸດແລ້ວ ໃຫ້ນ້ອງບຸດໃສ່. ຢ່າແຍ່ກັນເດີ ຢ່າແຍ່ກັນເດີ. ເບິ່ງ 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 ໂອ້ຍ ຈັບຊ່ອຍກັນກ່ອນ. ນີ້ດຽວເອົາຜ້າເນາະ ເອົາຜ້າ ເອົາແພ ເບິ່ງ ຕັ້ງກ້ອງໄວ້ກ່ອນ ຂ້ອຍກໍໄດ້ ບໍ່ທັນແລ້ວ ບໍ່ທັນເພິ່ນ. ເອົາ ອອກກ່ອນ ອອກກ່ອນເດີລູກເດີ. ຕາມ ເອົາ ຕ້ອງແບບນີ້ເດ້ ມັນຊັ້ນບໍ່ທັນເດ້ນີ້. ເອົາ ເອົາໄປກ່ອນ ເອົາໄປກ່ອນ ເອົາໄປກ່ອນ. ບໍ່ຍາກລູກເດີ ບໍ່ຍາກເດີ ຍາກກໍມັນບໍ່ແຕກເດີ. ເອົ້າ ຍາຍ ຜ້າຫົ່ມໄດ້ແລ້ວ ໄປ ໄປ ແລ້ວ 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 ບາດນີ້ເຂົ້າມາແລ້ວພີ່ນ້ອງເອີຍ. ໂອ້ຍ ເຢິງ ເຢິງ ເຢິງ. ບໍ່ໄດ້ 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 ແລ້ວ ແລ້ວແບບນີ້. ແມ່ນ ຜູ້ໃດໄດ້ລະອອກນຳ. ໂອ້ຍ ພີ່ນ້ອງເອີຍ ເອົາ ຫຍັບອອກໄກໆ ໄດ້ຍ່າງເຂົ້າມາທີລະຄົນ. ຜ້າຫົ່ມ ນົບມືຂອບໃຈເພິ່ນແດ່ ນົບມືຂອບພະຄຸນເພິ່ນແດ່. ໂອ້ຍ ເອົາໄວ້ເມືອໂຮມ. ຜູ້ເຖົ້າ ໃຫ້ຜູ້ເຖົ້າ ຜ້າຫົ່ມໃຫ້ຜູ້ເຖົ້າ. ຈັ່ງໃດ ອັນນີ້ກໍແມ່ນບໍ່? ໄດ້ບໍ່ຫຳ? ສົ່ງບໍ່? ເອົາແມ່ ເອົາແມ່ ເອົາແມ່. ໂທ້ ນີ້ຍາຍເພິ່ນ ໄດ້ບໍ່ຍາຍ? ໄດ້ຈັກໂຕ? ພໍໄດ້ໃສ່ຢູ່ເນາະ. ອໍ ອັນນີ້ກໍແມ່ນບໍ່? ບໍ່ມີເດ້ ເພິ່ນມີແຕ່ແບບນີ້. ໂອ້ ງາມເນາະ ເສື້ອໜັງແກະເດ້ນີ້. ເສື້ອ ເສື້ອນີ້ແມ່ກໍໜາວແລ້ວ. ເສື້ອແກະ ເສື້ອແກະ. ຜູ້ພີ່ນ້ອງອຸ້ມເມືອໄດ້ທັງນັ້ນເນາະ. ປັນກັນໃຊ້ເດີເນາະ. ເມືອໃຊ້ ຕົວໃດມັນໃຊ້ບໍ່ໄດ້ກໍບໍ່ໃສ່ ຕົວໃດມັນໃຊ້ໄດ້ກໍເອົາໃຊ້ເນາະ. ເອີຍ ພີ່ນ້ອງ ຫຸ້ມທັງພະອາຈານອີກແລ້ວທັງນັ້ນເນາະ. ເອົາເນາະ ເປັນພາບບັນຍາກາດຢູ່ບ້ານນ້ອງບຸດເດີມື້ນີ້ເນາະ. ເມືອພໍ່ ເມືອພໍ່ ກັບນ້ອງເພິ່ນຍັງບໍ່ທັນໄດ້ກິນເຂົ້າ. ມ້າງເຮືອນຫາກະແລ້ວ. ເນາະ. ເບິ່ງກ່ອນນະ ເບິ່ງກ່ອນ. ເວລາເມືອຫາຍໍເຂົ້າ ອັນຜູ້ເພິ່ນມ້າງເດີ ຍໍເຂົ້າສ້າງຜູ້ເພິ່ນມ້າງເຮືອນຊ່ອຍເຈົ້າຫັ້ນແຫຼະ ຍັງບໍ່ແລ້ວຊັ້ນ ຫາກໍແລ້ວແຕ່ຫຼັງຄາ. ຍາຍໄດ້ຢູ່ບໍ່? ຈັກໂຕ? ບາງຄົນກໍໄດ້ ບາງຄົນກໍບໍ່ໄດ້. ຂອງລູກບໍ່? ເອົາ ພີ່ນ້ອງເອີຍ ແບ່ງບ້ານອື່ນນຳອີກເນາະ ແບ່ງທາງອື່ນນຳອີກແດ່. ອັນນີ້ບໍ່ໄດ້ບໍ່? ຄືບໍ່ເອົານຳໝູ່ເຈົ້າພຸ້ນຫວາ? ໂອ້ຍ ແຈກ ເອົາແຈກໃຫ້ເບິດກໍເບິດເດ້ນະ. ມີໂຊເຟີເພິ່ນບອກວ່າ ໄປໝູ່ບ້ານນັ້ນນະ ພະອາຈານໂດດລົດນຳບໍ່ທັນ ຜ້າສະບົງຈົນຫຼຸດ. ເອົ້າ ຄົນດຶງບໍ່? ໂອ້ຍ ໂອ້ຍ ໂດດຂຶ້ນລົດລາວບໍ່ທັນເລີຍ. ລະວັງເດີ ຫັ້ນກໍໄດ້ ພວກວ່າຫຸ້ມລາວຢູ່ຫັ້ນເນາະ. ໂອ້ຍ ໄກ່ເພິ່ນຫຼາຍເດີ ໄກ່ເພິ່ນຫຼາຍ ບາບເດີເນາະ. ຜູ້ຍິງບໍ່ໃຫ້ໃກ້ພະເດີ ບໍ່ໃຫ້ໃກ້ພະເດີ ບາບເວນ. ຜູ້ຍິງບໍ່ໃຫ້ໃກ້ເພິ່ນເດີ. ໂອ້ຍ ພີ່ນ້ອງ ບໍ່ຍາກກັນເດີ ບໍ່ຍາກກັນລູກ. ໂອ້ ຂອງເພິ່ນເອົາມາຫຼາຍດີເນາະ ຮອບນີ້ເນາະ ເອົາມາ ດີໃຈນຳນ້ອງໆເພິ່ນ ແລ້ວກະຂອບພະຄຸນທາງພໍ່ແມ່ທີ່ເພິ່ນບໍລິຈາກເສື້ອຜ້າມາເນາະ. ໂອ້ຍ ເອົາເດີ ຢ່າເຂົ້າໃກ້ເພິ່ນຫຼາຍເດີ ໃກ້ເພິ່ນຫຼາຍ. ເອົາ ພີ່ນ້ອງ ເອົາ ອາຈານຢູ່ຝັ່ງໄທຈົນບໍ່ເຫັນຮອດພະອາຈານ ອຸ້ມບໍ່ເຫັນຮອດເພິ່ນບາດນີ້. ໂອ້ຍ ບາບເດີ ຜູ້ຍິງໃກ້ເພິ່ນບາບເດີ. ຢາກໄດ້ເຄື່ອງກໍເຂົ້າຕິດໂລດ ເນາະ. ເອີຍ ເດັກນ້ອຍບໍ່ໄດ້ຟັງເລີຍ. ຜູ້ເຖົ້າຄົນເຖົ້ານີ້ກໍໄດ້ຍິນໂລດ ບອກໃຫ້ຢ່າກໍຢ່າເນາະ. ເດັກນ້ອຍເພິ່ນ ໂອ້ ຄືແບບນັ້ນແຫຼະ ພີ່ນ້ອງເອີຍ. ໄປແລ້ວ ຢ່າຍາດກັນລູກ ຢ່າຍາດກັນ ບໍ່ຍາດກັນ ບໍ່ຍາດກັນ. ຢ່າຈະຍາດ ອະໄລກໍບອນຈຸເລີ ບອກເພິ່ນແດ່ ບອກເດັກນ້ອຍແດ່ ບາບ ບາບເວນເດ້ເນາະ ວ່າຫຸ້ມເພິ່ນຫຼາຍ. ເລີ ເລີ ບອນເລີ. ເລີ ຢາກຈະບອນ ໂອ້ຍ ພີ່ນ້ອງເອີຍເນາະ ເອົາ ໂທດຂໍອະໄພເນາະ ນີ້ໄດ້ນ້ອງໆເພິ່ນຢາກໄດ້ ພີ່ນ້ອງເອີຍ ໃຜກໍໄດ້ ເອີຍ ເນາະ. ຜູ້ໄດ້ລະຢາກຕາຍ ຜູ້ບໍ່ໄດ້ບໍ່ໄດ້ເລີຍ. ຖ້າປະຍຸດແທ້ຈາຍພໍແລ້ວ. ຢ່າແລ້ວ ໄອ້ລອກໃຫ້ຜູ້ອື່ນກ່ອນຊະ. ມີແຕ່ເມືອຍໍເຂົ້າຍໍນ້ຳເພິ່ນເດີເນາະ ເມືອຫາກິນເຂົ້າໄປລູກນ້ອງໄປ. ພໍຍໍເພິ່ນສ້າງເພິ່ນຜູ້ເຮັດເຮືອນຜູ້ໄປເນາະ. ເອົາລະ ໃຫ້ຊາວບ້ານເພິ່ນຊະ. ເຈົ້າໄດ້ຢູ່ບໍ່ ຈັກໂຕ? ນີ້ເດ້ ມັນເສື້ອຜ້າເພິ່ນບໍ່ໄດ້ແຍກມາເດ້ ພີ່ນ້ອງເອີຍເນາະ ມັນເປັນຂອງເດັກນ້ອຍຜູ້ໃຫຍ່. ມີແຕ່ນ້ອງບຸດນະໃສ່ໄດ້ ເພາະວ່າຄົນໄທເພິ່ນເປັນຄົນໃຫຍ່ເດ້. ລຸ້ນໃຫຍ່ຄືນ້ອງບຸດນີ້. ເອົາໃຫ້ພະອາຈານເພິ່ນແຈກກ່ອນ ພີ່ນ້ອງເອີຍເນາະ ເບິ່ງຄືຊິເບົາບາງແລ້ວແຫຼະບາດນີ້. ເອົາ ທາງບ່າວຈັນກໍຊິຂໍໂຕຈົບຄລິບນີ້ອີກກ່ອນ ພີ່ນ້ອງເອີຍເນາະ. ມີແຕ່ໃຫ້ທາງບ່າວບຸນເພິ່ນພາ ອາຈານເພິ່ນໄປແຈກໃຫ້ມັນເບິດພີ່ນ້ອງເອີຍເນາະ. ເພິ່ນມາແຄ່ສາມມື້ເນາະ ກະຟັງເບິ່ງມື້ນີ້ເບິດແລ້ວກະເພິ່ນຊິກັບວ່າຊັ້ນພີ່ນ້ອງເອີຍເນາະ. ກະເອົາເນາະ ມີທັງນີ້ມີແຕ່ມາເບິ່ງຄວາມຄືບໜ້າທາງເຮືອນນ້ອງບຸດສະບາເພິ່ນພີ້ແຫຼະພີ່ນ້ອງເອີຍເນາະ. ກິນຢູ່ນີ້ກໍໄດ້ບໍ່? ໄດ້ເດີເນາະ. ປູສາດເອົາ. ຫຼັງຈາກເບິ່ງການແຈກເຂົ້າແຈກຂອງຮຽບຮ້ອຍແລ້ວ ເຮົາກໍມາເບິ່ງອັນຄວາມຄືບໜ້າທາງເຮືອນອີກຕື່ມພີ່ນ້ອງເອີຍ ມື້ນີ້ເນາະ ໃຫ້ທາງອັນນ້ອງບຸດເພິ່ນຍໍເຂົ້າຍໍນ້ຳເພິ່ນແຫຼະພີ່ນ້ອງເອີຍເນາະ. ໂອ້ ເບິດແລ້ວພີ່ນ້ອງເນາະ ເຫຼືອແຕ່ເສົາເກເລບາດນີ້. ໂທ້ ຄ່ອຍໆມ້າງໄປ ຄ່ອຍເນາະ. ໄມ້ຫຼາຍໆໜຶ່ງພີ່ນ້ອງ ເພາະວ່າເຮືອນເບິດຫຼັງເດ້. ເດີ ເບິ່ງເດີ. ບັງສັງຂະຫຍາເນາະ. ກີ້ນີ້ກໍທາງຕູ້ພໍ່ເພິ່ນມີຂອງດີພີ່ນ້ອງເອີຍເນາະ ມີເພັດ ເກັບສະສົມໄວ້ ເປັນຂອງສະສົມລາວ. ໂອ້ ຍັງບໍ່ທັນຕຳ ເອີ້ນນ້ອງບຸດມາຕຳເດີ. ເອົາ ໝາກພິກ ໝາກພິກ ມີແຕ່ແຈ່ວ ບໍ່ມີໝາກພິກ ມີແຕ່ອັນວ່າ ອັນແນວກິນເນາະ. ຊື້ປີ້ງໄກ່ມື້ນີ້ ກັບສົ້ມຜັກແດ່ ປີ້ງປາເນາະ ກັບປີ້ງຕັບປີ້ງໄຕແດ່. ເອົາ ແມ່ນເອີດເຕີດ ພີ່ນ້ອງເນາະ ກະຂອບພະຄຸນເບິດສູ່ຜູ້ສູ່ຄົນທີ່ເບິ່ງຊົມເດີພີ່ນ້ອງເດີເນາະ. ມື້ນີ້ກະຖືວ່າທັງຊາວບ້ານກະໄດ້ເຂົ້າໄດ້ຂອງມື້ນີ້ເນາະ ທັງນ້ອງບຸດກະມ້າງເຮືອນເນາະ. ຟັງເດີພໍ່ເດີ ມັນດີດເດີ. ປຶບ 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 ພີ່ນ້ອງເອີຍເນາະ ຂອງເຮືອນເກົ່າ ເຮືອນກົກ ເຮືອນເຄົ້າເນາະພໍ່ເນາະ ມ້າງເພື່ອເຮັດໃໝ່ເດີພໍ່ເດີເນາະ. ບອກເພິ່ນ ພໍ່ຖືສາສະໜາອັນພະເຢຊູເນາະ. ບໍ່ໄດ້ຖືຜີພີ່ນ້ອງເອີຍເນາະ ມີແຕ່ວ່າເອີ້ນບອກເພິ່ນນຳຫັ້ນແຫຼະເນາະ ຢ້ານເພິ່ນທ້ວງເພິ່ນຖາມ. ຖາມແລ້ວໄປເຖົ້າ. ເອີ້ນບອກລູກບອກເມຍແລ້ວເນາະ. ເມຍທີ່ວ່າເພິ່ນເສຍຢູ່ໃນນີ້ເບິດບໍ່ ເມຍເຈົ້ານະ? ສາມຄົນກໍຢູ່ນີ້ໝົດ. ໂອ້ ເນາະ ເຮືອນຫຼັງນີ້ນັ້ນສາມເມຍແລ້ວພີ່ນ້ອງເອີຍເນາະ. ເຮືອນຕູ້ພໍ່ເພິ່ນຢູ່ນີ້. ໂອ້ ໄມ້ຫຍັງໂຕນັ້ນເນາະ ໄມ້ ເຈົ້າວ່າໄມ້ຂະຍຸງບໍ່ຈັກ ເສົາກາງຫະ ໄມ້ດູ່ບໍ່? ໄມ້ອັນນັ້ນ ໄມ້ທ່ອນ. ໂອ້ ຄືດຳງາມແທ້ເນາະ. ມີແຕ່ເກັບໄວ້ດີໆເດີ ອັນໂຕທີ່ພໍ່ເຫັນເມື່ອກີ້ນີ້ນະເນາະ. ຮັກສາໄວ້ ແລ້ວເປັນຂອງເມຍບໍ່? ຂອງເມຍແຕ່ກີ້ເພິ່ນບໍ່? ຂອງພໍ່ນີ້ແຫຼະ ມາລືມເລີຍ. ແນ່ ປະໄປທົ່ວທີບໄດ໋. ມີແຕ່ຮັກສາເອົາເນາະ. ຄືຊິມີລາຄາຢູ່ເດ້ນະ ບໍ່ ໃຜມາຊື້ກໍບໍ່ຕ້ອງຂາຍເດີ ເກັບໄວ້ ເກັບໄວ້. ໂອ້ ເບິ່ງພີ່ນ້ອງເອີຍ ມັນເປັນເງິນເດ້ ຮັກສາໄວ້ດີໆ ເກັບໄວ້ໃນໂຕໂລດ ບໍ່ຕ້ອງເອົາໄວ້ນຳເຮືອນ. ເອົາໄວ້ນຳຖົງນຳກະເປົາ ກະເປົາກໍບໍ່ມີເນາະ ກະເປົາສະພາຍກໍບໍ່ມີບໍ່? ພີ່ນ້ອງເອີຍເນາະ ເງິນນຳກະໂຕມີຈັກພັນເງິນ? ບໍ່ມີຈັກກີບເລີຍ ຢູ່ຊື້ກາເຟໃຫ້ເຂົາກິນກໍບໍ່ມີເລີຍ. ເງິນນຳກະຕົນກະໂຕບໍ່ມີຈັກກີບ. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ກະໂຕໂລດໆເນາະ. ນີ້ກໍວ່າ ານພີ່ນ້ອງແຫຼະ. ອັນນີ້ກໍພີ່ນ້ອງເຈົ້າບໍ່? ນ້ອງເຂີຍ. ນ້ອງເຂີຍ. ເຈົ້າ. ພວກເຮົາເຄີຍຊ່ອຍເພິ່ນຢູ່ຂ້າງນອກພຸ້ນ. ເຈົ້າ. ນ້ອງເຂີຍ. ຄັນວ່າທີ່ວ່ານ້ອງລາວເສຍຕອນນັ້ນ ພີ່ນ້ອງເອີຍເນາະ. ນ້ອງເຂີຍ. ເອົາ ມີແຕ່ຫາຕຳໝາກພິກໝາກເກືອໃຫ້ເພິ່ນນຳ ເພາະວ່າຊື້ແນວກິນມາບາງຢ່າງມັນອາດບໍ່ຄົບເນາະ. ມັນກໍຍິງລົງມາດັບ ຍໍເພິ່ນເດີ. ອັນນັ້ນກໍນ້ອງເຂີຍ. ໃຫ້ດອກຊ່ອຍກັນຊັ້ນເນາະ ຊ່ອຍກັນນີ້ແຫຼະ. ເຮັດນີ້ໄດ໋. ຮະ? ນາງດຳນີ້ຢູ່ເຮືອນຢູ່ເຂົາລາວ. ໃຜ? ນາງດຳລູກຂ້ອຍເຄີຍເອົາຜົວແລ້ວມາຍ້າຍຢູ່ນຳເຮົາ ຢູ່ເຮືອນຢູ່. ມີເຮືອນຢູ່. ພີ່ນ້ອງເອີຍເນາະ. ໂອ້ຍ ເອົາທີລະອັນຄົນມາກ່ອນເນາະ. ເອົານີ້ກ່ອນ. ເຮັດນີ້ໄດ໋ຊັ້ນ ພີ່ນ້ອງເອີຍ ມັນຫຼາຍຄົນເນາະ ຢາກໃຫ້ໄດ້ເບິດທຸກຄົນນີ້ແຫຼະ ແຕ່ວ່າ ໂອ້ຍ ພີ່ນ້ອງເອີຍ ແລ້ວແຕ່ບຸນວາສະໜາໃຜມັນ. ເຮັດນີ້ໄດ໋ຊັ້ນ. ມີແຕ່ຕອກນີ້ອອກ ດຽວມັນລົ້ມເອງມັນເນາະ. ໂທ້. ມີແຕ່ບອກນ້ອງບຸດເພິ່ນເນາະ ຫາແນວຢູ່ແນວກິນ ຕົ້ມຜັກຕົ້ມຫຍ້າ ຕົ້ມ ຫາຕຳໝາກພິກໝາກເກືອຊ່ອຍເພິ່ນນຳເດີ. ເປັນຜັກກາດນັ້ນແຫຼະ. ມີແຕ່ເຮັດມຸ້ງນອນບາດນີ້ ຈັກຊິເຮັດມຸ້ງໃດນອນ. ມຸ້ງນອນແຫຼະ. ຫາໝູ່ ແລະ ຫາພີ່ນ້ອງເຈົ້ານີ້ເດີ ເຮັດຊ່ອຍ ຊ່ອຍມຸ້ງແລ້ວນອນ ພໍໄດ້ນອນ. ເອົາເສົານີ້ກໍຊ່ອຍໃຫ້ເພິ່ນກໍປູເລີຍ ນອນເລີຍ. ເອົາໄປປູໆ ແລ້ວກໍຢູ່ພື້ນໂລດເນາະ. ຢູ່ພື້ນໂລດ ມັນບໍ່ຕ້ອງເຮັດສູງ. ມີແຕ່ມຸງ ພໍບໍ່ໃຫ້ໝອກຕົກໃສ່ ເພາະວ່າຍາມນີ້ບໍ່ໄດ້ມີຝົນດອກ. ແລ້ວບັດເຮືອນແລ້ວຈັ່ງພາກັນຂຶ້ນມາຢູ່ບາດນີ້ເນາະ. ບໍ່ໄດ້ຊ້ຳເຈົ້າຕິລູກ. ໄດ້ເລີຍ. ໂອ້ຍ ເອົາ ຈັ່ງຊັ້ນລູກຊິເດີນທາງໄປທາງອື່ນກ່ອນ ດຽວຊິເຂົ້າມາໃໝ່ເດີພໍ່ເດີ. ດຽວຊິເຂົ້າມາໃໝ່ ດຽວຊິເຂົ້າມາໃໝ່ນະ. ເບິ່ງເພິ່ນເດີ ພາກັນຫາແນວຢູ່ແນວກິນນີ້ແຫຼະ ຊື້ມາໃຫ້ເດ້. ນັ້ນແຫຼະ. ຮູ້ວ່າຈະເອົາໄວ້. ດຽວຊິເຂົ້າມາໃໝ່. ນີ້ເດ້ພີ່ນ້ອງ ປີ້ງປູປີ້ງປາເອົາມາຫຼາຍຢູ່. ອໍ ນີ້ເພິ່ນແກງຫຍັງຊະນີ້? ແກງບອນວ່າ ແກງບອນ ແກງຂໍ ແກງຫອຍ ແກງຂໍ ແກງຂໍ ເຂົາໃສ່ຫອຍ. ເອົາຈັດເບິ່ງເນາະ ມີສົ້ມຜັກ ມີປີ້ງປາ ປີ້ງໄກ່ ແລ້ວກະອັນອີ່ຫຍັງອີກພີ່ນ້ອງເອີຍ ສົ້ມເນາະ. ຄືຊິພຽງພໍຢູ່ດອກ. ຫາກິນເຂົ້າ ກິນເຂົ້າກ່ອນຊ່າງ ກິນເຂົ້າ. ເອົາເຫື່ອເອົາແຮງກ່ອນ. ໄປ ສະ ທາງບ່າວຈັນກະຊິຂໍໂຕກ່ອນ ຄລິບນີ້ຫາກິນເຂົ້າຄືກັນແຫຼະພີ່ນ້ອງ. ທາງບ່າວຈັນກະໄດ້ ພົບເຈີກັນໃໝ່ອີກແລ້ວກັນເດີ ຄລິບໜ້າເນາະ. ຄລິບນີ້ຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ເອົາ ດຽວຊິວົນເຂົ້າມາໃໝ່ຊ່ວງຄ່ຳໆອີກເນາະ ໃຫ້ຊ່າງເພິ່ນເຮັດວຽກເຮັດງານກ່ອນພີ່ນ້ອງເອີຍ. ດຽວຊິມາຫາອີກເດີເນາະ. ເອົາ ໄປແລ້ວພີ່ນ້ອງເອີຍ ສະບາຍດີເນາະ.